ພິທີເປີດງານວາງສະແດງຮູບພາບ ສະເຫຼີມສະຫຼອງວັນປົດປ່ອຍພາກໃຕ້ຄົບຮອບ 50 ປີ, ວັນທີ 30 ເມສາ ປີ 2025 ທີ່ຫໍວັດທະນະທຳແຫ່ງຊາດ ນະຄອນຫຼວງວຽງຈັນ ໄດ້ມີພິທີເປີດງານວາງສະແດງຮູບພາບ ສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຫວຽດນາມ ຄົບຮອບ 50 ປີ, ປີ 1975 ຫາປີ 2025 ໂດຍການເຂົ້າຮ່ວມຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ຟານ ມິນຈຽນ ອຸປະທູດຊົ່ວຄາວ ສະຖານເອກອັກຄະລັດຖະທູດຫວຽດນາມ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະປະຈຳພັກ, ຄະນະກົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ງານວາງສະແດງຮູບພາບຈັດຂຶ້ນເພື່ອສະເຫຼີມສະຫຼອງ ແລະ ລະລຶກເຖິງວັນປະຫວັດສາດ ຄວາມເປັນມາ 50 ປີ ແຫ່ງໄຊຊະນະບັ້ນຮົບໂຮຈິມິນ, ປົດປ່ອຍຫວຽດນາມໃຕ້ ແລະ ປົດປ່ອຍໄຊງ່ອນຢ່າງສົມບູນ ໃນວັນທີ 30 ເມສາ ປີ 1975 ເຮັດໃຫ້ຫວຽດນາມເໜືອ, ຫວຽດນາມໃຕ້ ໄດ້ລວມເຂົ້າເປັນປະເທດໜຶ່ງດຽວ. ພ້ອມນັ້ນໄດ້ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບອັນດູດດື່ມຂອງສອງປະເທດລາວ-ຫວຽດນາມ. ໄຊຊະນະປົດປ່ອຍພາກໃຕ້ຫວຽດນາມ ບໍ່ແມ່ນພຽງແຕ່ໄຊຊະນະຂອງກອງທັບ ແລະ ປະຊາຊົນຫວຽດນາມເທົ່ານັ້ນ, ແຕ່ຍັງແມ່ນໄຊຊະນະລວມແຫ່ງກ້ອນກຳລັງສາມັກຄີ ຮ່ວມສຳພັນສູ້ຮົບແບບພິເສດລາວ-ຫວຽດນາມ, ກໍຄືໄຊຊະນະລວມສາມປະເທດອ້າຍນ້ອງ, ປະຊາຊົນສາມຊາດອິນໂດຈີນ, ລາວ, ຫວຽດນາມ, ກຳປູເຈຍອີກດ້ວຍ. ງານວາງສະແດງຄັ້ງນີ້ຈະດຳເນີນຮອດວັນທີ 2 ພຶດສະພາ ປີ 2025 ເພື່ອໃຫ້ມວນຊົນໄດ້ເຂົ້າຮ່ວມລະລຶກເຫດການປະຫວັດສາດສຳຄັນໃນຄັ້ງນີ້ ທີ່ຫໍວັດທະນະທຳແຫ່ງຊາດ ໂດຍບໍ່ເສຍຄ່າ.